ຕົ້ມຫຍັງລະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂອ້ ຄັກເລີຍ. ໜໍ່ໄມ້ມາແຕ່ໃສ? ໜໍ່ໄມ້ໄປຫາ ນ້ອງເປັນຄົນໄປຫາ. ຂ້ອຍຫາກໍມາແຕ່ເສຍຫຍ້າ. ໂອເຄ ໂອເຄ. ໂອ້ ແຊບແລ້ວ. ເກັບເອົາໄວ້ໃຫ້ອ້າຍນຳແດ່ ຫາວ່າຫຼາຍ. ເອີຍ ຮະ ໃສເຫັດປວກຢູ່ໃສ? ເອີຍ ມັນດົນແລ້ວເດ້. ຮະ? ກິນໄດ້ບໍ່? ກິນໄດ້ ແຕ່ວ່າ ມັນຊິເປັນຫຍັງ? ອຸ້ຍ ບັກງາມໆໜຶ່ງ. ມັນດົນນີ້ຄືດົນປານໃດ? ກະຕັ້ງແຕ່ຕອນທ່ຽງ ກໍປະມານ 3 ໂມງ. ໄດ້ ສ່ຳນີ້ກະຊິເປັນຫຍັງ? ໄປໄດ້ມາແຕ່ໃສນີ້? ໂອ້ຍ ໜ້ອຍດຽວໜຶ່ງ. ໂອ້ ກະບໍ່ໜ້ອຍ ຫຼາຍເຕີບ. ເຈົ້າ ກິນຢູ່. ເຈົ້າເດ? ໄດ້ແລ້ວ. ຮະ? ໄດ້ກິນແລ້ວ. ເຫັດນີ້ໃດ? ໄດ້ສ່ຳນີ້ບໍ່? ອັນນີ້ຫັ້ນໄດ້ ເຮົາຫາປະມານສອງເທື່ອເດ້. ອັນນີ້ໄດ້ເທື່ອເຮົາກິນຕອນທ່ຽງແລ້ວ ກັບໜໍ່ໄມ້ອີກ. ເຮັດ ໜໍ່ໄມ້ບົງ. ໂດຍ. ປະໄປຢູ່ໃນກ່ອນເດີ. ເຈົ້າແກງ ເຈົ້າຄືບໍ່ແກງກິນຊະ? ມັນ ມັນໜ້ອຍດຽວ. ມັນບໍ່ໜ້ອຍແລ້ວ ມັນກໍຫຼາຍເຕີບຢູ່ ແຕ່ວ່າມັນພໍດີແລ້ວຊຸມເຈົ້າກິນ. ຍັງບໍ່ຢາກ. ຮະ? ຕະຫຼອດແລ້ວ. ກິນຕະຫຼອດ. ໂອ້ຍ ແຕ່ມັນບໍ່ໄດ້ຫຼາຍ ກໍເລີຍແບບບໍ່ໃຫ້. ຮະ? ດຽວໆ ເບິ່ງອ້າຍບີບນີ້ກ່ອນ. ມັນເປັນຫຍັງເກາະ? ເພາະວ່າມັນໄດ້ໜ້ອຍດຽວ ແລ້ວກໍເລີຍບໍ່ໄດ້ໃຫ້. ບໍ່ໄດ້ໃຫ້? ໂດຍ. ບໍ່ໄດ້ໃຫ້ໃຜ? ໃຫ້ຈຸອ້າຍນະ. ເບິ່ງກ່ອນ. ໂອ້ ໄດ້ຫາເຫັດປວກ. ໂດຍ. ຄິດວ່າອ້າຍຊິມາຕອນຄ່ຳມືດອີກ. ມາເວັນແດ່ມື້ນີ້. ໂດຍ. ຢາກກໍມາແຕ່ເຂົາ. ໂດຍ. ພີ່ນ້ອງ ເອົາມາແຕ່ເຂົາ. ຂຶ້ນເຂົາ ມື້ນີ້ຂຶ້ນເຂົາ. ຂຶ້ນເຂົາ ຂຶ້ນພູ ຂຶ້ນເຂົາ. ຂຶ້ນພູ ຂຶ້ນເຂົາໜ້ອຍໜຶ່ງ. ໄປໃສຄືດຸແທ້? ຮະ? ໂຢ ໄປຊົມວິວ ໄປຊົມວິວ. ໄປຊົມວິວອີກ. ຫາກະມານີ້ບໍ່ເຈົ້າກະລະ? ມາປະມານຕອນ 4 ໂມງຫັ້ນແຫຼະ 4 ໂມງກາຍ. 4 ໂມງກາຍ. ໂດຍ ໃກ້ຈະຮອດ 5 ໂມງ. 4 ໂມງກາຍ ກາຍໄປ. ກາຍໄປໄກເຕີບບໍ່? ໄກເຕີບຢູ່. ໃຜໄດ້ເຫັດປວກ? ແມ່. ແມ່ເຈົ້າ. ໂອ້ ໂດຍ ຄືໝານແທ້. ສະບາຍດີ ອ້າຍເພິ່ນກ່ອນແມ່. ກອດຄໍແມ່ບາດນີ້. ສະບາຍດີ ສະບາຍດີ. ສະບາຍດີ. ແກະອັນ ລາວບໍ່ຄ່ອຍຢູ່ເຮືອນ. ລາວໄປຫຼິ້ນ. ໂດຍ. ໄປ ໄປ ໄປ. ແຕ່ບໍ່ຄືແມ່ເດ້ນາງປອບ. ແມ່ນບໍ່? ກໍແມ່ເຮົາມັນເຖົ້າແລ້ວ ຊິຄືໄດ້ແນວໃດ? ເຈົ້າຍັງບໍ່ໄດ້ເຖົ້າເນາະ? ຍັງ ຫາກໍ 16 ປີ. ຢອກໆ. ບໍ່ ລາວກໍບໍ່ໄດ້ເຖົ້າ. ຈະໄດ້ແລ້ວ FC ມາທວງໄດ໋. ລາວກໍຍັງໜຸ່ມຢູ່. ນ້ອງປອບ 16 ປີກໍມີ. ບໍ່? ໂດຍ. ພີ່ນ້ອງເອີຍ ເຈົ້າຄືພໍ່ອ້າຍເບິ່ງນະ ແມ່ນບໍ່? ແມ່ນ. ຫຼາຍຄົນກໍວ່າແມ່ນບໍ່? ໂດຍ. ຈືດແລ້ວບໍ່ໜໍ່ໄມ້ເຮີ້ຍ? ຍັງບໍ່ຮູ້ຄືກັນ ຊິມເບິ່ງບໍ່? ຮະ? ຊິມກໍດີ ຊິມ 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 ຊິມ. ເອົາ ທັກທາຍສະບາຍດີຢູ່ເຮືອນນ້ອງປອບເດີພີ່ນ້ອງ. ບ່າວລີມາແວະຫານ້ອງເພິ່ນກ່ອນ ຊ່ວງແລງໆ ກໍມາຖ່າຍ ມາແທບຊຸມື້ແຫຼະ ບ່າວລີກໍໄດ້ມີໂອກາດກໍ ຢ້ານຍັງບໍ່ ມາດັນເຂດນ້ອງເພິ່ນ. ອູ້ ມັນຄືຂຽວໆຢູ່. ເອົາ ກາບມັນເຈົ້າກໍໄດ້ເນາະ. ແມ່ນບໍ່? ພີ່ນ້ອງ ອ້າຍລະນຶກວ່າເຈົ້າໜຶ້ງເຂົ້າໄດ໋. ບໍ່ ຕົ້ມໜໍ່ໄມ້. ບັນຍາກາດ ຕົ້ມ ໜໍ່ໄມ້ຖ້າສູ່ກິນ. ບໍ່? ຄືດີແທ້ ຮູ້ຊິບໍ່ກິນເຂົ້າດອກ ກິນເຂົ້າແລ້ວກໍມາກິນນີ້ໄດ໋. ຮະ? ມັນຍັງຮ້ອນ. ປອກໃຫ້ອີກໄດ໋ພີ່ນ້ອງ ບໍລິການດີອີ່ຫຼີ. ໂອ້ ນີ້ ເອົາລອງເບິ່ງ. ໂອ້ ໄດ້ແລ້ວ. ຂອບໃຈເດີ. ໂດຍ. ຂອບໃຈເດີນ້ອງປອບຄົນງາມ. ໂດຍ ຮູ້ແລ້ວວ່າຂ້ອຍງາມ. ນັ່ງນີ້ ນັ່ງລົງນີ້ ນັ່ງລົງນີ້ກໍໄດ້ ນັ່ງລົງນີ້ ເບິ່ງ ອ້າຍຊິຊິມເບິ່ງ. ແຕ່ມັນຮ້ອນເດີ. ໂອເຄ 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 ຍ້ອງງາມເດ້. ເມືອແລ້ວບໍ່ໝູ່ເຈົ້າ? ໝູ່ຂ້ອຍບໍ່? ຈັກໜ້ອຍ ໂດຍ ເມືອແລ້ວ ແຕ່ວ່ານ້ອງລ້ຽງຈັກໜ້ອຍເພິ່ນຊິມານີ້ຢູ່. ນ້ອງລ້ຽງເນາະ ນ້ອງລ້ຽງ ບໍ່ເຫັນລາວແຕ່ເຫິງເລີຍ ນ້ອງລ້ຽງເປັນຈັ່ງໃດ? ໂດຍ. ໝູ່ຜູ້ນັ້ນນະເມືອແລ້ວ? ໂດຍ ເມືອແລ້ວ. ໂອເຄ ຫາໂອກາດຢາກໄປຢາມລາວຢູ່. ໂດຍ. ພີ່ນ້ອງ ໄປບໍ່? ໄປ. ບໍ່ພາຫຼົງທາງເດ້. ບໍ່ຮູ້ຄືກັນ. ມັນຄືນ້ອງໄຊກີ້ນີ້ເດ້ ພາເຂົ້າເຂົາຫຼົງ ພາຫຼົງບາດ. ນ້ອງໄຊກໍໄປນຳບໍ່? ເພິ່ນພາໄປ. ພໍດີໄປກັບນ້ອງໄຊນຳ ນ້ອງໄຊກໍມັກຢູ່. ບໍ່? ໂດຍ. ພໍດີຊິໄປສອນປາ ໄປເກັບຫອຍກວ້າງ. ພາສາອ້າຍເອີ້ນວ່າຫອຍກວ້າງຄືກັນບໍ່? ຫອຍໃຫຍ່ໆ ແມ່ນບໍ່? ແບບ ມັນບໍ່ແມ່ນ ມັນບໍ່ແມ່ນ. ຮະ? ຫອຍແບບໃດ? ມັນເປັນໂຕນ້ອຍໆ ຢູ່ແຖວນ້ຳຫັ້ນແຫຼະ. ຄັນຫອຍກວ້າງກໍປາກມັນກວ້າງໆ ຫັ້ນເດ້. ບໍ່ແມ່ນແລ້ວ ບໍ່ແມ່ນແລ້ວອັນນັ້ນ. ແບບໃດຊະ? ຂ້ອຍບໍ່ຮູ້ຄືກັນ ເພາະວ່າຢູ່ບ້ານຂ້ອຍນີ້ບໍ່ຄ່ອຍມີ. ແຕ່ວ່າຫອຍໂຕນັ້ນມັນແຊບ ຫາຍາກແນວນີ້ນະ. ຫອຍກວ້າງ. ຫອຍກວ້າງຫຼືຫອຍໃຫຍ່ ແລ້ວແຕ່. ມີໂອກາດເພິ່ນໄປແລ້ວຊິບອກ. ແຊບບໍ່? ແຊບ ຫຼືວ່າຍັງຂົມຢູ່? ໂອ້ ພໍດີ ຫວານແລ້ວ. ພໍດີບໍ່? ແມ່ນ. ເອີຍ ພໍດີເອົາຖົງໃສ່ເມືອ. ໂອ້ຍ ອີ່ຫຼີ ຢ່າເວົ້າຊັ້ນເຖາະ. ອີ່ຫຼີ ຢູ່ເຮືອນຍ່າຂ້ອຍກໍມີ. ຫາຖົງມາ. ຖ້າຮູ້ແບບນີ້ໄມ່ໜ້າພູດເລີຍ. ຫວານຄັກຢູ່ພີ່ນ້ອງ. ເອົ້າ ພອນ. ເອີຍ ແມ່ນບໍ່? ເສົາມັນເປັນຫຍັງ? ມັນຄືບໍ່ຕົງແມ່ນບໍ່? ເຫັນບໍ່? ນີ້ສອງນີ້. ໂຕນີ້ຊື່ຢູ່ເນາະ. ແມ່ນ ໂຕນີ້ຊື່ ແຕ່ໂຕນີ້ບໍ່ຊື່ເລີຍ. ບໍ່ ອ້າຍເຫັນບໍ່ຊື່ຕັ້ງແຕ່ມື້ນັ້ນແລ້ວນີ້. ມື້ນັ້ນຫັ້ນມັນແບບ ມັນກະຊື່ໄຄແດ່ ແຕ່ວ່າແບບດົນເຮົາຕາກແດດຈັ່ງຊີ້ນະ ມັນກະຊິກວ້າງ. ສະແດງວ່າໄມ້ດິບ. ແມ່ນ ແລ້ວມັນຊິອອກແບບບໍ່ງາມເລີຍນະ. ໄມ້ດິບເຂົາເຈົ້າຫາກະຕັດມາແລ້ວ ເຂົາເຈົ້າມາສົ່ງເລີຍ. ແມ່ນ. ເບິ່ງຊົງ. ຈະພິກດູ ພິກດູ ພິກດ້ານດູລະ. ເຫັນບໍ່? ນີ້ ເບິ່ງແບບນີ້ແຮງກະເຕັກເລີຍ. ເຫັນບໍ່? ມັນບໍ່ໄດ້ຊື່ຄືກັບໂຕນີ້ ໂຕນີ້ລະມັນຊິຊື່ໄປແບບນີ້ເລີຍ. ແຕ່ກໍບໍ່ໄດ້ຄົດຫຼາຍປານໃດ. ແມ່ນບໍ່? ແຕ່ວ່າກໍບໍ່ສູ້ໂຕນີ້ແລ້ວງາມ. ໂດຍ. ໂຕນີ້ຊື່ກວ່າ. ໂຕນີ້ມັນຄົດ. ມັນເປັນແບບນີ້. ໂຕນີ້ຢາກຄົດຈັກໜ້ອຍ. ແມ່ນ. ພີ່ນ້ອງເອີຍ. ຄັນຄົນກໍແມ່ນຄົນແບບບໍ່ຊື່ສັດປານໃດນະໂຕນີ້. ແມ່ນບໍ່? ຄັນຊັ້ນຂ້ອຍເປັນໂຕນີ້ເດີ. ຮະ? ບໍ່ ອ້າຍຢ້ານເຈົ້າເປັນໂຕນີ້. ບໍ່ ຊິເປັນໂຕນີ້ ເພາະວ່າໂຕນີ້ມັນງາມ ແລ້ວຂ້ອຍກໍງາມຄືກັນ. ແບບຄົນກໍຢາກຂີ້ຕົວະຂີ້ຕົ້ມແດ່ນະ ຈັກເລັກຈັກນ້ອຍອັນນີ້. ແມ່ນ ຖືກຕ້ອງ. ອັນນີ້ລະຄົນ ຄົນຜູ້ຈົບຜູ້ງາມ ຄົນຊື່ສັດສຸດຈະລິດ. ແມ່ນ ໂຕນີ້ຊື່ເລີຍເດ້. ໂດຍ. ໂຕນີ້ຢາກຄົດໜ້ອຍໜຶ່ງ. ແມ່ນ. ແຕ່ວ່າກໍ ອ້າຍມາຢືນຝັ່ງນີ້ມັນຊິຄົດແຮງ. ຫວາ ອີ່ຫຼີ ເບິ່ງນີ້. ແຕ່ກໍບໍ່ໄດ້ໜ້າກຽດ ອ້າຍເບິ່ງກໍ ນີ້ເຫັນບໍ່? ຄົດອີ່ຫຼີ ເບິ່ງນີ້. ຝັ່ງນີ້ຢາກຄົດກວ່າເນາະ. ເຫັນບໍ່? ມັນຊິກົ້ມໄປແບບນີ້ ຝັ່ງຫັ້ນນະ ຝັ່ງອ້າຍຢູ່ເມື່ອກີ້ນີ້ ເຫັນບໍ່? ເບິ່ງໃນກ້ອງມັນບໍ່ຄ່ອຍເຫັນ ແຕ່ມັນຄົດ. ເບິ່ງໃນກ້ອງກໍຄົດຢູ່ ຄົດໜ້ອຍໜຶ່ງຢູ່. ເປັນແນວໃດເນາະ ກໍໄດ້ຢູ່ດອກ ບໍ່ໄດ້ວ່າໜ້າກຽດປານໃດ ໄດ້ຢູ່. ໂດຍ ໄດ້ຢູ່. ແຕ່ວ່າອັນນີ້ກໍຍັງໜ້ອຍໜຶ່ງຢູ່ໃດ໋ນີ້ ປາຍມັນ ເຫັນບໍ່? ໂຕນີ້ບໍ່? ໂຕນີ້ຫັ້ນ ເຂົາເຫັນວ່າມັນໄດ້ ແຕ່ວ່າໂຕນີ້ຫັ້ນໄດ້ບໍ່? ໄດ້ ໄດ້ຢູ່ ໄດ້ຢູ່. ຈະຊື້ເບິດຄູ່ອັນກໍບໍ່ໄດ້ ເຫັນບໍ່ ເສົາເຮືອນເຈົ້ານະ ຍັງມີບັກລັອກບັກແລັກຄືກັນນະ ເຫັນບໍ່? ສະໄຕລ໌ດຽວກັນ. ອັນນັ້ນຫັ້ນມັນບໍ່ພໍ ຢືມເສົານະບ່າວ. ເອົານັ່ງລົງ ຕະກູ ອັນນີ້ນະ. ໂອ້ຍ ນີ້ນະ ສ່ຽວເຈົ້າ. ໃຊ່. ໂອເຄ. ອ້າຍມາແຕ່ເຮືອນນ້ອງແຕງຈິງບໍ່? ບໍ່ ມາແຕ່ເຮືອນນ້ອງໄຊ. ໂດຍ. ມື້ນີ້ໄປ ເພິ່ນວ່າມີໂຈນປຸ້ນ. ປຸ້ນເຮືອນໃຜ? ໂຈນປຸ້ນຢູ່ ຄົນມາແຕ່ຫຼວງພະບາງພຸ້ນ ເພິ່ນຢູ່ໃນສວນ. ໂດຍ. ເພິ່ນຢູ່ໃນພູ ໃນພູພຸ້ນ. ອໍ. ເພິ່ນໄປປຸກກະຕູບນອນຢູ່ເຝົ້າຕົ້ນໄມ້ວິກຫັ້ນນະ. ອໍ. ແລ້ວມີໂຈນໄປປຸ້ນບາດນີ້. ໂດຍ. ແລ້ວກໍເລີຍພາກັນເຂົ້າໄປເບິ່ງ. ປຸ້ນເງິນພຸ້ນບໍ່? ທັງເງິນ ທັງໂທລະສັບ ທັງເຂົ້າວ່າຊັ້ນນະ. ອໍ. ກໍເລີຍວ່າຊິພາກັນເອົາແນວຢາກແນວກິນໄປຝາກລາວ ແຕ່ວ່າໄປພັດບໍ່ພໍ້ຊ້ຳ. ໂດຍ. ລາວມາກ່ອນ ລາວເຂົ້າມາບ້ານແລ້ວ. ແມ່ນ ເປັນຕາຢ້ານອີ່ຫຼີຄົນນີ້. ໝໍກະບໍ່ຕິ ມັນຢູ່ໃນພຸ້ນນະ ຢູ່ໃນ ຢູ່ນອກນີ້ກໍເຈີ ຂະໜາດໝູ່ຂ້ອຍໄດ້ນອນຢູ່ເທິງເຮືອນນີ້ ກໍເພິ່ນຂຶ້ນມາລັກໂທລະສັບ. ວ້າວ. ອີ່ຫຼີ ຂ້ອຍພໍດີມື້ນັ້ນຫັ້ນ ຈຸຂ້ອຍຫັ້ນແບບມີດອງ ເຫັນລະມານອນແບບ ມານອນຢູ່ເຮືອນໝູ່ເລີຍຈັ່ງຊີ້ນະ. ຢູ່ບ້ານ ຄົນບ້ານດຽວກັນນີ້ຄືກັນ ແຕ່ວ່າຢູ່ພຸ້ນເດ້. ເພິ່ນລັກນະ. ໂດຍ ແລ້ວເຮົານອນແລ້ວບັດນີ້ເຫັນແບບ ຂ້ອຍກໍບໍ່ຮູ້ຄືກັນ ຈັກຄົນມາແຕ່ໃສ ແບບເຂົາຂຶ້ນມາເທິງເຮືອນແລ້ວແບບນີ້ລະ ປົກກະຕິແລ້ວຊິມີຄົນມາຫຼິ້ນຊາວຢູ່ແລ້ວເຫັນ ເພາະວ່າແບບຄັນເຮົານອນແບບນອນເປັນໝູ່ຈັ່ງຊີ້ນະ ສ່ວນຫຼາຍເຂົາຊິໄປຫຼິ້ນຜູ້ສາວ ແຕ່ເຂົາລະຕ້ອງເຄາະປະຕູກ່ອນ ເຫັນບໍ່? ຄັນເຮົາບໍ່ເຄາະ ເຮົາບໍ່ເປີດຈັ່ງຊີ້ກໍຖືວ່າແລ້ວ. ອັນນີ້ຫັ້ນ ຈັກເຂົາເຂົ້າມາແບບໃດ ແບບເຮົາກໍບໍ່ຮູ້ຄືກັນ. ຄົນມາຫຼິ້ນຜູ້ສາວ? ບໍ່ແມ່ນ ຄົນມາລັກ ແບບເຮົາປະໄວ້ຢູ່ເທິງຫົວນີ້ ຢ້ານເຂົາຈົກເອົາມາແບບນີ້ບໍ່? ຢ້ານເຂົາຢູ່ໃນຕະຫຼາງເຮືອນ ແລ້ວເຂົາກໍຈົກມາ ເພາະວ່າມັນມີອັນນັ້ນນຳເດ້. ກໍລະມັດລະວັງຄືວ່າຫັ້ນແຫຼະ. ໂດຍ ແລ້ວເຂົາກໍເອົາເລີຍ ຫາກະຊື້ໃໝ່ ຮຽບຮ້ອຍເລີຍ. ໂດຍ ຮຽບຮ້ອຍ ຕາມບໍ່ພໍ້ເລີຍ. ໂດຍ ເພາະວ່າໝູ່ຂ້ອຍຈົນໄຫ້ ເພາະວ່າບໍ່ຮູ້ຫຍັງເລີຍ ຄິດວ່າເປັນລົດຜູ້ບ່າວປົກກະຕິຢູ່ແລ້ວ ເຂົາມາຫຼິ້ນນະ ຄັນມີແບບເຮົາແບບມານອນນຳກັນຈັ່ງຊີ້ນະ. ແລ້ວທີນີ້ແບບເຂົາມາຈອດຊື່ໆ ແລ້ວເຮົາບໍ່ຮູ້ ແລ້ວເຮົາກໍບໍ່ເປີດປະຕູ ຄິດວ່ານອນແລ້ວກໍແລ້ວ ພໍຕື່ນເຊົ້າມາເຫັນໂທລະສັບຫາຍ ເອົ້າ ຕົກໃຈ. ໂອເຄ ໂອເຄ. ມື້ນີ້ເອົາມາ ອ້າຍມາຜູ້ດຽວບໍ່? ໂດຍ. ຜູ້ດຽວ ແຕ່ເກົ່າກໍມາຜູ້ດຽວ. ໂດຍ. ໄປຜູ້ດຽວ ມາຜູ້ດຽວ. ໂດຍ. ມັກໄປຜູ້ດຽວ. ໂດຍ. ແຕ່ວ່າກໍບໍ່ຄັກປານໃດ ໄປຜູ້ດຽວກະ ແມ່ນບໍ່? ດີຢ່າງເສຍຢ່າງ. ໂດຍ. ແມ່ນລະວະ? ຈັກໜ້ອຍມີຄົນມາປຸ້ນ. ບັດເປັນຫັ້ນເປັນນີ້ ບາງທີກາງຄ່ຳກາງຄືນກະ ແມ່ນ ບໍ່ມີໝູ່ ມັນກະຢ້ານຄືວ່າຫັ້ນແຫຼະ. ແມ່ນ. ຫຼາຍທາງໄປ. ໂດຍ. ຜູ້ບ່າວນ້ອຍບໍ່? ນ້ອງຂ້ອຍ. ໃຫ້ນ້ອງເຢາະນັ້ນແຫຼະ. ໂດຍ. ຜູ້ບ່າວນ້ອຍ. ມີໄກ່ ຂ້ອຍຢາກກິນ. ຮະ? ກັນມັນຈັກໄກ່ຜູ້ໃດກໍບໍ່ຮູ້ມາອອກໄຂ່ຢູ່ບ້ານເຮົາ ຢູ່ເຮືອນເຮົານີ້. ຢູ່ເຮືອນເຈົ້າ? ເຈົ້າເຮັດແນວໃດບັດນີ້? ຄິດໃນໃຈວ່າຊິຕົ້ມ ແຕ່ແມ່ບໍ່ໃຫ້ຕົ້ມ. ໂອ້ຍ ມັນຢູ່ໃນໝວກບ່ອນຫັ້ນເດ້. ເວົ້າອັນໃດກະ ຢ່າໄປຕົ້ມມັນ ກະບາບມັນ. ກໍເຮົາເຫັນໄຂ່ຫັ້ນເດ້. ຕົ້ມ ຢາກຕົ້ມຢ່າງດຽວເພິ່ນ. ກະແນວເຮົາບໍ່ມີຂອງກິນນະ ມາອອກໄຂ່ຢູ່ເຮືອນເຮົາ. ບໍ່ມີແນວກິນຕິ? ແມ່ນ. ກະຢ່າຕົ້ມມື້ໃດໂທບອກອ້າຍນີ້ເດີ ຊິມາກິນນຳ. ມີແຕ່ໄຂ່. ມີແຕ່ໄຂ່. ອໍ ຢາກຕົ້ມໄຂ່ມັນຊື່ໆບໍ່? ໂດຍ. ນຶກວ່າຢາກຕົ້ມແມ່ມັນນະ. ໄຂ່. ຈັກໄຂ່ຜູ້ໃດກໍບໍ່ຮູ້. ໄຂ່ໄກ່. ໂດຍ ກໍຄິດວ່າເປັນໄກ່ແມ່ຂ້ອຍ ແຕ່ດີເດີ ທີ່ຂ້ອຍຍັງບໍ່ທັນໄດ້ຕົ້ມ ບໍ່ແມ່ນໄກ່ແມ່ຂ້ອຍ. ປັອບ ມີຄົນຂໍເຟສເຈົ້າ. ແມ່ນບໍ່? ຜູ້ໃດເດ້ເນາະ? ຢູ່ໃນອີກເຄື່ອງໜຶ່ງ ຢູ່ອີກເຄື່ອງ. ໂດຍ. ຜູ້ບ່າວຕິ ອ້າຍກໍບໍ່ຮູ້. ວ່າບ້ານໃດເດ້ ມາຂໍເຟສຂ້ອຍ. ໃຫ້ບໍ່? ກໍບໍ່ຮູ້ຄືກັນ. ຄິດຍາກເນາະ. ໂດຍ. ແຕ່ກໍທັກມາ. ຖືກໃຈແລ້ວຈັ່ງວ່າກັນບໍ່? ກໍບໍ່ຮູ້ຄືກັນ. ໂອ້ ດີທຳມະດາ. ກໍຍັງບໍ່ຮູ້ຄືກັນ ເພາະວ່າຍັງບໍ່ທັນໄດ້ຮັກໃຜ. ບໍ່ ຕອນນີ້ຫັ້ນໃດ? ຍັງບໍ່ທັນໄດ້ຮັກໃຜ. ໂດຍ ບາງເທື່ອເພິ່ນ FC ເພິ່ນກໍຖາມ ເປັນຫຍັງຄືໂພສເສົ້າແທ້ນ້ອງປັອບ? ຕາມອາລົມຂອງຄົນໂສດຕົວະເນາະ. ເອີ ຍັງບໍ່ທັນໄດ້ຮັກໃຜ ຫົວໃຈຍັງວ່າງບໍ່? ເອີຍ ເມື່ອຍເດີປັອບເອີຍ. ອີ່ຫຼີ ເຂົາບອກວ່າ ບາງເທື່ອກໍໂພສ ແບບໂພສຄືກັບຄົນມີແຟນ ເຂົາກໍບອກ ມີແຟນແລ້ວບໍ່ນ້ອງປັອບ? ບໍ່ມີຈ້າ. ເຫັນຄົນອື່ນໂພສ ເຮົາກໍໂພສໄດ້ຄືກັນ ແມ່ນບໍ່? ເຮົາໂພສຫຍັງກໍໄດ້ລະຕົວະ. ເມື່ອຍນຳເຈົ້າເດ້. ແມ່ນບໍ່? ເຮົາເປັນຄົນໂສດເດ້ ຊິໂພສເສົ້າ ຊິໂພສໂສດ ຊິໂພສອົກຫັກກະ ໄດ້ ບໍ່ມີໃຜຫາຍ. ແມ່ນຄວາມເຈົ້າຢູ່ ແມ່ນຄວາມເຈົ້າຢູ່. ໂດຍ. ຖ້າມີຜົວແລ້ວໂພສເສົ້າເອົາແລ້ວ ແປກເດ້ເນາະ. ແປກແລ້ວ ຜົວວ່າຊິວ່າເຈົ້າເສົ້າອີຫຍັງ ເພິ່ນວ່າ ເສົ້າອີຫຍັງ ເວນອີກເດ້ ອົກຫັກນຳຜູ້ບ່າວນ້ອຍບໍ່? ເອີ ແລ້ວ ຕາຍແລ້ວ ຊິທຳມະດາ. ພີ່ນ້ອງເອີຍ ຫຼາຍຢູ່ ຫຼາຍຢູ່ ຄົນຂໍເຟສເຈົ້ານະ. ແມ່ນບໍ່? ແຕ່ວ່າຂ້ອຍກໍບໍ່ໄດ້ຕອບເພິ່ນແຕ່ຢ່າງໃດ ເພາະວ່າມັນເປັນສິດຂອງເຈົ້າເດ້. ໂດຍ. ເທື່ອໃຫ້ໄປແລ້ວໂລດ ຢ້ານເປັນຄົນແບບນັ້ນແບບນີ້ ມັນບໍ່ດີກໍ ໂດຍ. ກໍແມ່ນແລ້ວຫວາ. ໂດຍ ແມ່ນ. ເຮົາກໍບໍ່ຈັກໂລກໂຊຊຽວຄູ່ມື້ຈັກເປັນແນວໃດ ຈັກຄົນດີຄົນບໍ່ດີ. ແມ່ນ. ແຖມເຮົາຍັງບໍ່ເຄີຍເຫັນໜ້າກັນ. ແບບນີ້ຂ້ອຍແຮ່ງຕັດສິນໃຈຍາກ ເວລາຄົນມາທັກໃນພວກ FC ນີ້. ເອີ ກະເວົ້ານຳເພິ່ນ. ໂດຍ. ເຈົ້າກໍບໍ່ໄດ້ຄົນໃຈງ່າຍປານນັ້ນຕິ? ໂດຍ ແຕ່ກະເພິ່ນບອກວ່າເຮົາຂີ້ຄຸຍ ເຮົາບໍ່ໄດ້ຂີ້ຄຸຍອີ່ຫຼີ. ກະແມ່ນ ເຈົ້າກໍບໍ່ໄດ້ເປັນຄົນໃຈງ່າຍປານນັ້ນຕິ? ບໍ່ໄດ້ຂີ້ຄຸຍຍ້ອນໂທລະສັບເຮົາມັນຫຼິ້ນບໍ່ໄດ້ ບໍ່ໄດ້ເປັນຫຍັງດອກ. ມັນແລັກ ບໍ່ເອີ້ນວ່າແນວໃດ. ຂະໜາດຊິເບິ່ງແຕ່ເຟສກໍຍັງຍາກ ເຂົ້າ Messenger ນີ້ມັນເຕະໂລດເຮົາ. ກະເດັນອອກຈາກ Messenger ບາງມື້ມັນກະດີກະຫຼິ້ນປົກກະຕິ ບາງມື້ບໍ່ດີນີ້ ໂອ້ຍຕາຍ ແຕ່ມັນກະບໍ່ດີຄູ່ມື້. ຫຼິ້ນໄປລະມັນຮ້ອນລະມັນບໍ່ໄດ້ ບໍ່ແມ່ນວ່າຂ້ອຍຂີ້ຄຸຍ. ເອີ ໂດຍ. ບໍ່ ອ້າຍຖາມເຈົ້າ ເຈົ້າບໍ່ໄດ້ເປັນຄົນໃຈງ່າຍປານນັ້ນຕິ? ໂດຍ. ຈັກຢູ່ບໍ່ຄວາມໝາຍຂອງຄຳວ່າໃຈງ່າຍເປັນແບບໃດ? ກະບໍ່ໄດ້ຕົກຫຼຸມຮັກໃຜງ່າຍໆ. ໂອ້ ແມ່ນບໍ່? ກະຈັ່ງວ່ານີ້ ກະແມ່ນຢູ່ແລ້ວ. ບາງຄົນຄຸຍກັນມື້ດຽວເອົາກັນເລີຍກໍມີເດ້. ຂະໜາດແຕ່ກີ້ຂ້ອຍເຄີຍລົມຢູ່ເປັນເດືອນກໍຍັງບໍ່ມີສະຖານະ. ມັນບອກວ່າ ເປັນຫຍັງນ້ອງປັອບ ຄືບໍ່ອັນນັ້ນແດ່ ແຕ່ຂ້ອຍບໍ່ຢາກ ເພາະວ່າຢ້ານອົກຫັກ. ບໍ່ມີຫຍັງດອກ ຍັງບໍ່ຢາກຮັກໃຜ. ບໍ່? ໂດຍ ເຈົ້າຂອງກໍຍັງເອົາບໍ່ລອດຢູ່. ເຄີຍລົມຜູ້ບ່າວທາງໃດ? ທາງເມືອງພີນແຕ່ເກົ່າແລ້ວ ໂສດມາ 20 ປີ. ເມືອງພີນບໍ? ຢູ່ເມືອງພີນບໍ? ຢູ່ເຊຕາໝວກ. ທາງຜ່ານໄປຫັ້ນ. ໂດຍ. ຜູ້ບ່າວແຕ່ເຫິງແລ້ວບໍ? ຄຸຍແຕ່ເຫິງ. ເຫິງແລ້ວ. ເຄີຍມາຫາກັນບໍ່? ເຄີຍ. ເພິ່ນກໍເປັນຄົນຄຣິສຕຽນຄືກັນເດ້. ເອີ ອັນນັ້ນນະ ເຄີຍ ເພິ່ນເຄີຍມາຫຼິ້ນນຳ. ໂດຍ. ກວ່າມັນຊິໄປຢູ່ ມັນກາຍເຊຕາໝວກອີກນະ ກາຍຂົວອີກ ກາຍຂົວຫັ້ນເດ້ ຍັງເມືອງເຊຕາໝວກຄືກັນ ບໍ່ແຂວງເຊຕາໝວກຄືກັນ ຂົວໃຫຍ່ຫັ້ນເດ້. ເລີຍໄປລຸ່ມ ເລີຍໄປໄກບໍ່ລະ? ໂດຍ. ອ້າຍກໍບໍ່ຄຸ້ນປານໃດ ມັນເຊຕາໝວກກໍບໍ່ຮູ້ເຂດມັນຮອດໃສຈັ່ງໃດຫັ້ນນະ. ໂດຍ. ເຈົ້າເຄີຍໄປແຖວນັ້ນບໍ່? ຄືຈັກ ເຄີຍ ເພາະວ່າເຮົາຕ້ອງໄປແບບໄປນະມັດສະການຢູ່ແລ້ວ. ແມ່ນ ແມ່ນບໍ່? ແມ່ນໄປຫາຜູ້ບ່າວບໍ່? ໄປຫາຜູ້ບ່າວແລ້ວເຮົາບໍ່ມີລົດ ຄັນໄປນະມັດສະການນີ້ຖືວ່າເພິ່ນໃຫ້ລົດຢູ່ ໄປກາງເວັນນີ້. ໂອ້. ຕອນເຊົ້າແບບຄືກັບມື້ວັນທິດນີ້ເຫັນ ແບບຜູ້ໃດກໍຄືກັນ ແບບເຮົາກໍໄປເປັນກຸ່ມເຫັນ ໄປເປັນກຸ່ມຈັ່ງຊີ້. ຄືຢາກໄປລວມຢູ່ບ້ານໃດກໍໄດ້ເບິດ ພຽງແຕ່ເປັນຄົນຄຣິສຕຽນ. ເພິ່ນກໍຄືກັນ. ເປັນແນວນັ້ນບໍ? ໂດຍ. ແບບເຫດເຮົາຄືເປັນແບບນີ້ຢູ່ແລ້ວ ແຕ່ຖ້າສ່ວນຫຼາຍຄົນແຖວນີ້ບໍ່ໄດ້ໄກ ເພິ່ນກໍໄປຫຼິ້ນຢູ່ຫັ້ນ ຜູ້ສອກຜູ້ສາວ ແຕ່ບໍ່ແມ່ນຜູ້ບ່າວເຮົາ ເຮົາກໍເລີຍບໍ່ຢາກລົມ. ເຄີຍມີຈັກຄົນຜູ້ບ່າວ? ແມ່ນບໍ່? ເຄີຍມີຈັກຄົນວະ ຜູ້ບ່າວເຈົ້າ? ກະບໍ່ຮູ້ຄືກັນ. ບໍ່ ເຄີຍຄົບມາຈັກຄົນ? ຄົນດຽວ ແຕ່ກະເຄີຍຄຸຍຫຼາຍຄົນຢູ່. ຄຸຍຄົນທາງໃດແດ່? ຫຼາຍເຕີບຢູ່. ຢູ່ວຽງບໍ່? ຢູ່ວຽງກໍມີບໍ່? ບໍ່ແມ່ນ ຕອນນັ້ນເຮົາກະຫຼິ້ນເກມຢູ່ ຄົບຄົນໃນເກມແບບລົມຊື່ໆ ຄົນຝັ່ງໄທຫວາ? ເອີ ຄົນຝັ່ງໄທກໍມີ. ໂດຍ. ໂອ້ ຄຸຍກັນເຫິງບໍ່? ກະເຫິງເຕີບຢູ່ ເປັນປະມານ 3-4 ເດືອນພຸ້ນນະ. ໂອ້ ຫຼິ້ນເກມນີ້ ຊ່ວງຫັ້ນຂ້ອຍ ໄປພໍ້ກັນໃນເກມ. ໂດຍ. ເຄີຍຫຼິ້ນເກມແຫຼະ ໄປພໍ້ກັນ. ໂດຍ. ແລ້ວລົມກັນບັດນີ້. ໂດຍ. ເຄີຍເຫັນໜ້າກັນແລ້ວຕິ? ເຄີຍເຫັນແຕ່ໃນໂທລະສັບ. ໂທຄໍ. ໂດຍ. ບອກຮັກກັນແລ້ວຕິ? ກໍບອກຢູ່. ຄົນຈັງຫວັດໃດ? ຈັງຫວັດໃດ? ຈັງຫວັດໃດ? ຮະ? ຈັງຫວັດໃດ? ຈັກບໍ່? ຊົນບູລີບໍ່? ຊົນບູລີ. ໂດຍ. ໂອ້ ແຕ່ວ່າເປັນອຳເພີ ຂ້ອຍລືມແລ້ວ. ຊົນບູລີນີ້ຈັງຫວັດ. ໂດຍ. ອໍ ແຕ່ວ່າອຳເພີນັ້ນອຳເພີນີ້ເພິ່ນກໍບອກຢູ່ຕິ? ໂດຍ. ຢູ່ຕິດທະເລບໍ່? ບໍ່. ຊົນບູລີກໍບໍ່ຈັກ ອ້າຍກໍບໍ່ຮູ້ປານໃດ ໄດ້ຍິນແຕ່ວ່າບາງແສນ ບາງແສນບໍ່? ມີຢູ່. ໂດຍ. ແລ້ວເພິ່ນມາເຮັດວຽກແບບຢູ່ໃນຊົນບູລີເລີຍບໍ່? ແບບຈັ່ງຊີ້ ເພິ່ນມາເຮັດວຽກເປັນກຳມະກອນບໍ່? ດຽວເພິ່ນຊິມາເບິ່ງຄລິບເຮົາ ແລ້ວເພິ່ນຊິຮູ້ໝົດ. ເປັນຫຍັງຈຶ່ງຢ່າຄຸຍກັນລະ? ຮະ? ເປັນຫຍັງຈຶ່ງຢ່າຄຸຍກັນ? ກະບໍ່ຮູ້ຄືກັນ ກະຂ້ອຍກໍບໍ່ຮູ້ຄືກັນ ຈັກເປັນຫຍັງ ອາດຊິຜິດກັນກໍແມ່ນຢູ່ ວ່າເຮົາຢູ່ໄກເດ້. ກໍເລີຍບໍ່ໄດ້ລົມເລີຍ ແຕ່ວ່າຍັງບໍ່ໄດ້ຄົບເດີ ລົມກັນຊື່ໆ. ເອົ້າ ເຄີຍບອກຮັກກັນແລ້ວກໍຄົບແລ້ວ. ເອົ້າ ກະຍັງ ບອກຮັກຊື່ໆ ແຕ່ຍັງບໍ່ໄດ້ຄົບ ແບບຄືກັບເຮົາຫຍອກໝູ່ຈັ່ງຊີ້ນະ ແບບຄ້າຍໆກັບໝູ່. ແຕ່ບໍ່ກ້າບອກດອກວ່າແບບຢາກຄົບອີ່ຫຼີຈັ່ງຊີ້ນະ. ເພິ່ນກະ ອັນ ມີຢູ່ໃສອີກ? ມີຄົນໄທອີກ ຢູ່ຊົນບູລີ ຈັກຄົນຄົນໄທເຄີຍຄຸຍນີ້? ແລ້ວກະຢູ່ມຸກດາຫານກະເຄີຍ. ຢູ່ມຸກດາຫານກະເຄີຍ. ໂດຍ. ໂອ້ ແລ້ວເພິ່ນຊິມາບອກ ໃນເກມຄືກັນ ມັນເປັນແອັບຫາຄູ່. ເກມບໍ່? ເປັນແອັບຫາຄູ່. ເປັນຄໍບໍ່? ໂທວິດີໂອຄໍບໍ່ ຫຼືແນວໃດລະ? ບໍ່ແມ່ນ ໂຕໜຶ່ງເປັນໃນເກມ ເກມຟຣີຟາຍ ແລ້ວອີກຄົນໜຶ່ງຫັ້ນຢູ່ໃນແອັບຫາຄູ່. ໂອ້ ມີແອັບຫາຄູ່. ໂດຍ. ແຕ່ກ່ອນນະເຈົ້າມັກຫຼິ້ນ. ໂດຍ. ຫຼິ້ນໄປ. ດຽວນີ້ກໍຫຼິ້ນຢູ່ ແຕ່ວ່າບໍ່ຄ່ອຍຫຼິ້ນປານໃດແລ້ວ ເພາະວ່າໂທລະສັບບໍ່ດີ. ອ້າຍບໍ່ໄດ້ຈັກຊ່ຳໃດ. ໂດຍ. ແອັບຫາຄົງຫາຄູ່ ແບບວ່າເຂົາເຈົ້າຄໍກັນນີ້ ແບບວ່າໄລຟ໌ສົດແລ້ວມາເຫັນກັນຫັ້ນນະ. ແມ່ນ. ແມ່ນລະວ່າ ຈັກເພິ່ນເອີ້ນອີ່ຫຍັງ ແບບວ່າ ສະຫວັດດີຄັບ ສະຫວັດດີຄ່ະ. ແມ່ນ. ແມ່ນບໍ່? ແມ່ນ. ຄຸນຢູ່ທີ່ໄໜ? ເຫັນນະ ເຫັນເຂົາເຈົ້າໂພສລົງໃນເພຈຫຼາຍຢູ່ ແບບ ໂດຍ. ແຕ່ແຄ່ມັນເປັນແອັບອີ່ຫຍັງ ອ້າຍກໍບໍ່ຈັກອີ່ຫຼີ ບໍ່ຈັກອີ່ຫຼີ. ເປັນແອັບຄົນດັງທີ່ຫຼິ້ນຫຼາຍ. ແບບວ່າ ແບບເລື່ອນໄປພໍ້ໃຜກໍຄຸຍນຳຜູ້ນັ້ນບໍ່? ກະ ເຮົາກະຄຸຍ ແຄ່ເຮົາຖືກໃຈຈັ່ງຊີ້ນະ ເຮົາກໍຄຸຍ ເຮົາບໍ່ຖືກໃຈເຮົາກໍເລື່ອນຜ່ານ. ແລ້ວແຕ່ເຮົາຊິຄຸຍນຳໃຜກໍໄດ້. ເຮົາຮູ້ສຶກວ່າຄຸຍກັນແລ້ວຖືກຄໍ ແລ້ວເພິ່ນກໍແບບມາຂໍເຟສເຮົາຈັ່ງຊີ້ບໍ່ ເຮົາຖືກຄໍເວົ້າກັນໄປແລ້ວເຮົາກໍໃຫ້ ເຫັນບໍ່? ແລ້ວກໍລົມກັນຕໍ່ຢູ່ໃນເຟສ ເພາະວ່າຢູ່ຫັ້ນຫັ້ນມັນກະແບບ ມັນກໍບໍ່ໄດ້ພໍ້ຕະຫຼອດເດ້ ເຫັນ. ມັນກໍພໍ້ຜູ້ອື່ນນຳແດ່. ແລະ ມຸກດາຫານກໍມີ ຊົນບູລີກໍມີ ແລ້ວຢູ່ໃສອີກບັດນີ້ຄົນໄທເຈົ້າຄຸຍ? ເບິດເທົ່ານີ້. ຄົນລາວຈັກຄົນ? ຄົນລາວຄົນໜຶ່ງ. ຄົນລາວຜູ້ດຽວນີ້? ໂດຍ. ໂອ້ ມີແຟນສອງສາມຄົນແນ່ນີ້ເນາະ. ວ່າທຳມະດາ. ເຄີຍເລົ່າໃຫ້ໃຜຟັງຢູ່ບໍ່? ຮະ? ເຄີຍເລົ່າໃຫ້ໃຜຟັງຢູ່ບໍ່? ບໍ່ເຄີຍ. ອີ່ຫຼີ ຊິໄປເລົ່າເຮັດຫຍັງ? ຫາກໍເລົ່າເທື່ອດຽວ ແຕ່ຕະກີ້ຂ້ອຍແຮ່ງອາຍ. ສຸດທ້າຍກໍຫຼອກຖາມນ້ອງປັອບຈົນໄດ້ພີ່ນ້ອງເອີຍເນາະ. ໂອ້ ເນາະ. ຂ້ອຍບໍ່ໄດ້ຕັດອອກໄດ໋ ຄລິບລຽວໆເລີຍເດ້ນີ້ຫັ້ນນະ. ບໍ່ໜ້າເວົ້າເລີຍ. ຮູ້ແລ້ວ ຄວາມລັບເຮົາໝົດ. ຕາຍແລ້ວ. ຮູ້ແລ້ວ ຮູ້ແລ້ວ. ກໍທຳມະດາ. ກໍຝັ່ງໄທເດ້ ເພິ່ນຫຼາຍໃຈ. ຮະ? ເພິ່ນຫຼາຍໃຈ. ໄທຈັກລາວແຫຼະ ເວົ້າເລື່ອງຫຼາຍໃຈ ມັນແລ້ວແຕ່ຄົນແມ່ນບໍ່? ປະມານ 2 ເດືອນຜ່ານໄປນີ້ບໍ່ໄດ້ຄຸຍກັນ ເອົາເປີດຕົວຜູ້ໃໝ່ແລ້ວ. ບໍ່? ຕາຍ. ໄດ້ແຕ່ລົມ ແຕ່ບໍ່ໄດ້ຄົບ. ທຳມະດາຂອງຜູ້ສາວ. ແມ່ນບໍ່? ແມ່ນແລ້ວ ຜູ້ສາວກໍຕ້ອງມີ ຕ້ອງລົມຜູ້ບ່າວ. ໂດຍ. ກໍບໍ່ແປກດອກ. ແມ່ນບໍ່? ທຳມະດາ ທຳມະດາ. ໝູ່ຂ້ອຍເດ້ ຂ້ອຍບໍ່ເຫັນເພິ່ນຊິລົມໃຜເລີຍ ຂ້ອຍຢູ່ນຳກັນ. ມັນກໍສິດຂອງເພິ່ນແລ້ວແຕ່ນະ ແມ່ນບໍ່? ຂະໜາດຊິໂພສສະຕໍຣີເພິ່ນຍັງບໍ່ຢາກ ເພິ່ນບອກວ່າຊິໂພສເຮັດຫຍັງ ເວລາຄົນມາທັກຫາແບບ ຕອນຫັ້ນແບບກໍມີຢູ່ແບບຜູ້ບ່າວ ແບບຄົນທີ່ຂ້ອຍລົມຫັ້ນ ຢູ່ນຳກັນນຳໝູ່ ຂ້ອຍເຫັນແລ້ວຂ້ອຍກໍປິ່ນກ້ອງນຳໝູ່ ເພິ່ນບອກວ່າສົນໃຈ ແລ້ວຂ້ອຍກໍບອກວ່າ ເພິ່ນບໍ່ຢາກຮັບ ໝູ່ເຂົາໃນຕີເຫັນກໍຫຼໍ່ຢູ່ເດ້ ເພິ່ນບອກວ່າ ກໍຫຼໍ່ຢູ່ເດ້ ຊິຮັບເຮັດຫຍັງ ຄົນບໍ່ຮູ້ຈັກກໍຊິໃຫ້ຂ້ອຍລົມ ໂອ້ຍ ບໍ່ໄດ້ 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 ເອົ້າ ຂ້ອຍກໍບອກວ່າ ເຈົ້າຊິມີຜົວຄືເຂົາຢູ່ບໍ່? ບໍ່ທຳມະດາ ເພິ່ນກໍ ບໍ່ລົມ ຈັກເປັນຫຍັງ ເນາະ ກະ ບໍ່ແມ່ນວ່າຫຼອກຖາມເຂົາອີກວ່ານີ້ ໄປເລື້ອຍແລ້ວໄດ໋. ເອົາ ຫຼອກຖາມຫຍັງ ມັນເລື່ອງທຳມະຊາດ ແມ່ນບໍ່? ເອີ ແຕ່ວ່າກໍເປັນເລື່ອງທີ່ເຈົ້າບໍ່ເຄີຍເວົ້ານຳໃຜມາກ່ອນ. ແມ່ນ. ມັນໜ້າອາຍ. ມັນບໍ່ອາຍ. ອາຍ ມັນຄືບໍ່ອາຍ. ບໍ່ອາຍ ເຄີຍອົກຫັກບໍ່ເຮີ້ຍ? ຕາຍແລ້ວ ເຄີຍ ຍັງຊິບໍ່ອົກຫັກເນາະ. ໄຫ້ບໍ່? ໄຫ້ເຮັດຫຍັງນີ້ ໄປກິນປານຳໝູ່ຢູ່ນ້ຳແຊ. ແບບໃດ ເປັນແບບໃດ ອົກຫັກເປັນແບບໃດ ຟີລຄົນອົກຫັກ? ກໍຮູ້ສຶກວ່າເຮົາຢູ່ຜູ້ດຽວ ເຮົາຊິຄິດຮອດເຂົາແມ່ນບໍ່? ເຮົາກໍເລີຍບໍ່ຢາກຢູ່ຜູ້ດຽວ ແລ້ວກໍແຊັດຫາໝູ່ຄົນຢູ່ບ້ານດຽວກັນນີ້ລະ ໄປ ແບບເຮົາໄປເອົາອັນນັ້ນ ໄປຂວ້າງປາຈັ່ງຊີ້ ເຂົາເອີ້ນ ຫວ່ານແຫ. ແມ່ນ. ໄປຫວ່ານແຫ ແລ້ວກໍໄດ້ປາກໍປີ້ງເຊີຍ ໄປເອົາ ຊື້ເປັບຊີ ແລ້ວກໍຊື້ນ້ຳກ້ອນເອົາມາໄວ້ ເອົາຕິບເຂົ້າ ແລ້ວກໍກິນເຊີຍ. ຕົວເອງອົກຫັກແລ້ວໄປບຽດບຽນຊີວິດເຂົາອີກບາດ ແຮງຂີ້ເຕັກໄປເລື້ອຍໆ. ແລ້ວກໍ ມັນເຫງົາ. ແມ່ນ ແລ້ວກໍໂດດນ້ຳຕຸ່ມໆຢູ່ນຳໝູ່ ຢ່າງນ້ອຍໆ ສ່ຳນ້ອຍລະຕອນນັ້ນ ວ່າຊິກັ້ນໃຈໃຫ້ມັນວິດກໍບໍ່ວິດບໍ່? ແມ່ນ ກໍເລີຍໂດດນ້ຳຕຸ່ມໆນຳໝູ່. ເອີ ຜູ້ບ່າວທາງໃດເຮັດໃຫ້ອົກຫັກ? ຜູ້ບ່າວຢູ່ເຊຕາໝວກ. ຕາຍແລ້ວ. ຫຼໍ່ປານນັ້ນບໍ່? ກະຫຼໍ່ແລ້ວເນາະ. ມີເມຍແລ້ວບໍ່ບາດນີ້ເນາະ? ຍັງ. ຍັງອີກ? ຍັງອີກ. ເອົາ ຄືຈັກວ່າຍັງ? ຍັງ ກໍເພິ່ນມາຂໍຄືນດີເຮົາ ແຕ່ເຮົາບໍ່ຢາກແລ້ວ. ບໍ່ເລີຍ ບໍ່ທຳມະດາ. ໂອ້ ຄົນຫຼາຍໃຈເນາະ. ເອົາເຮັດຫຍັງ? ບໍ່ຮູ້ນຳແຫຼະ ຕົວະເຮົາອີກ ອົກຫັກສອງສາມເທື່ອພີ້ວ່າ. ຄູ່ມື້ນີ້ກໍມາຂໍຄືນດີເຈົ້າຢູ່? ຕອນນັ້ນເພິ່ນກໍມາຂໍຢູ່ ແຕ່ວ່າດຽວນີ້ຫັ້ນບໍ່ຄ່ອຍແລ້ວ. ຢ່າແລ້ວ. ໂດຍ ເພາະວ່າຂ້ອຍບໍ່ໄດ້ຕອບເດ້ ຕອນນີ້ບໍ່ໄດ້ແຊັດຫາກັນແລ້ວ. ຮູ້ສຶກວ່າເຮົາຢູ່ຜູ້ດຽວເຮົາກໍຊິນແລ້ວ ແບບບັກດົນໆນີ້ເຮົາກໍ ຄັດກ່ອນ ຄັດກ່ອນ. ແມ່ລາວເອົາຫຍັງມາ? ແມ່ຫຍັງ? ແມ່ມາໃຫ້ຜັກ. ເອົາໃຫ້ເຮົາບໍ່? ເອີ ຜັກຕຳລິງ. ຜັກຕຳລິງ. ຂອບໃຈເດີ ເອີ ຂອບໃຈຫຼາຍໆ. ເອົາ ເບິ່ງຫາ ເບິ່ງຫາ ກັບຜັກໂຕນີ້ນຳ ກິນບໍ່ ຜັກໂຕນີ້ນະ? ໂຕນີ້ບໍ່ແມ່ນ ໂອ້ ກິນກັບແກງໜໍ່ໄມ້ ຄັກນີ້. ແມ່ນບໍ່? ຜັກຫຍັງເດເພິ່ນເອີ້ນ? ບໍ່ຮູ້ ແຕ່ກັບມີຜັກຕຳລິງນຳ ແລະ ຜັກໂຕນີ້ນຳ ປົນກັນ. ຂອບໃຈຫຼາຍໆແມ່ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ມີຢູ່ບໍ່ລະຊຸມເຈົ້າ? ມີແລ້ວ ມີແຕ່ແນວໃຫ້ ຜັກມັນຊ້ຳຊິກິນ. ບໍ່ມີກິນກໍມີແຕ່ຊີ້ນປາຢູ່ໃນຕະຫຼາດ. ເອີ ຜັກນີ້ເວົ້າງ່າຍໆ ຜັກນີ້ກິນເບື່ອແລ້ວ. ເບື່ອ ເບື່ອແລ້ວ ຊີ້ນປານີ້ມັນຫາຍາກເນາະ. ແມ່ນ. ເອີ ແມ່ນຄວາມເຈົ້າຢູ່ຫຼາຍ. ເພາະວ່າບ້ານຂ້ອຍໄປສອນກໍບໍ່ມີເດ້. ຄັນຝົນຕົກກໍມີແຕ່ໄປການຂຽດ. ໂອ້ຍ ກະບະກະເບາະ. ພໍແລ້ວ ປະມານນີ້ ມັນມືດລົງ ມືດລົງນະພີ່ນ້ອງ. ໂດຍ ບໍລີກໍລືມຖືໂຄມມາ. ໂດຍ ແລ້ວກໍຫຼຽວຍ່າງໄປພຸ້ນບໍ່ ຫຼືຈັ່ງໃດວະ? ໂດຍ ໄປລົດອ້າຍກໍໄດ້ເນາະ. ຮູ້ແລ້ວນ້ອງປັອບບາດນີ້. ຕອນນີ້ຍັງໂສດແທ້ບໍ່ ຫຼືວ່າແນວໃດດຽວນີ້? ໂສດ. ຮະ ຢ່າຕົວະກັນໄດ໋. ຊິໄປຕົວະຫຍັງ? ແຕ່ເຮົາກໍຮູ້ສຶກວ່າສະບາຍໃຈແລ້ວ. ຕົວະບາບໃດ ຕົວະ ດີ. ເພາະວ່າເຮົາບໍ່ມີໃຜຢູ່ໃນໃຈເຮົາ ເຮົາກໍຮູ້ສຶກດີ ແລ້ວກໍຮູ້ສຶກແບບອີກແບບໜຶ່ງແມ່ນບໍ່? ເຮົາກໍຊິໄປຮັກຄົນອື່ນເຮັດຫຍັງ? ຂະໜາດຄົນອື່ນເຂົາຍັງບໍ່ໄດ້ຮັກເຮົາ ເຮົາກໍຍັງຕ້ອງການແບບຮຽກ ແບບຕ້ອງການຄວາມຮັກຈາກເຂົາ ທັງໆທີ່ແມ່ເຮົາກໍແບບຮັກເຮົາທີ່ສຸດຢູ່ແລ້ວ ເຮົາຄືບໍ່ເບິ່ງ ເຮົາຄິດແບບນີ້ນະ. ແມ່ນບໍ່? ຂໍໃຫ້ມັນຄິດໄດ້ຄືເວົ້າເຖາະ. ເອີ ເອີ ຢ້ານເວົ້າຄືຊື່ນະ. ເອີ ຕອນນັ້ນຂ້ອຍກໍເຄີຍຄິດຢູ່ ແຕ່ກໍບໍ່ໄດ້ ເພາະວ່າດຽວນີ້ຫັ້ນຢູ່ຜູ້ດຽວແບບມັນດົນແລ້ວເດ້ ກໍຮູ້ສຶກວ່າມີແມ່ກັບມີນ້ອງໆຢູ່ຄຽງຂ້າງເຮົາແຮງດີ ເພາະວ່າແມ່ເຮົາແບບບໍ່ເຄີຍວ່າເຮົາຊ້ຳ. ບໍ່ເຄີຍຮ້າຍເຮົາ. ມີແຕ່ຄວາມຮັກໃຫ້ເຮົາ ແລ້ວເປັນຫຍັງເຮົາຄືເບິ່ງບໍ່ເຫັນ? ໄປຂໍຄວາມຮັກຈາກຄົນອື່ນ ທັງໆທີ່ບໍ່ແມ່ນ ແບບບໍ່ແມ່ນເປັນຍາດຕິພີ່ນ້ອງ ບໍ່ແມ່ນນ້ອງເຮົາ. ໃຜຈະມາໃຫ້ເຮົາຄວາມຮັກ? ແມ່ເຮົານີ້ ເພິ່ນຢູ່ນີ້ ຖ້າຄວາມຮັກຈາກເຮົາຄູ່ມື້ ແລ້ວເຮົາຄືເປັນຫຍັງບໍ່ເຫັນ? ເຮົາບໍ່ມີໃຜ ແຕ່ເຮົາກໍຍັງມີແມ່ ແມ່ນບໍ່? ຈັກແຫຼະ ອີ່ຫຼີ ຂ້ອຍຄິດແບບນີ້ແລ້ວຂ້ອຍກໍເລີຍສະບາຍໃຈ. ດີ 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 ຄັນຄິດໄດ້ອີ່ຫຼີໄດ໋. ໂດຍ ແຕ່ກໍຍັງມັກຜູ້ບ່າວນ້ອຍ. ຢອກໆ ມັກຜູ້ບ່າວນ້ອຍ. ທຳມະດາເວີຍ. ຢອກ ບໍ່ມັກດອກ. ມາເຮັດແນວໃດບາດນີ້? ຊິເອົາຖົງຢາງໃຫ້ອ້າຍກ່ອນ. ໃສ່ໜໍ່ໄມ້ໃຫ້ຂ້ອຍ. ໂດຍ. ເອົາເລີຍ. ອ້າຍບໍ່ກິນບໍ່? ກໍຢາກຢູ່ ແຕ່ວ່າກໍ ໂອເຄ ໂອເຄ ຖ້າອ້າຍຢູ່ນີ້ເດີຊະເດີ. ໂດຍ. ເຈົ້າໜ້ອຍມາ ເຈົ້າໜ້ອຍມາ. ໂອ້ ໃຫ້ອ້າຍເບິດເລີຍບໍ່? ແມ່ນຫຍັງ ມີຫຍັງແດ່ນະ? ແມ່ນ. ເຫັດກໍໃຫ້. ໜໍ່ໄມ້. ເອົາ ເຫັນເຫັດນຳບໍ່? ຂະໜາດສອນຢູ່ໃນ ເຫັນໄດ້ແນວໃດ? ມັນກໍແຈ້ງ. ຊິເອົາມາໃຫ້ລຸງເຮີມ ໃຫ້. ຂອບໃຈເດີ. ໂດຍ ຂອບໃຈຄືກັນ. ເອົາໄວ້ຝາກນ້ອງ. ໂດຍ. ແລ້ວນຳນີ້ມີປາກະປ໋ອງ. ຂອບໃຈ. ໂດຍ. ຂະໜົມກັບໝີ່ເດີ. ໂດຍ ໃຈເດີ. ພໍໄດ້ຕົ້ມກິນມື້ອື່ນ. ພໍໄດ້ຕົ້ມກິນມື້ອື່ນ ມື້ແລງເດ້ຊັ້ນນະ. ໂດຍ ມື້ແລງກໍກິນ. ມື້ແລງກໍກິນຄືກັນ. ໂດຍ ແຕ່ຍັງບໍ່ຮູ້ຄືກັນ ຈັກສຸກຫຼືບໍ່ສຸກ ໜໍ່ໄມ້ນີ້ ແຕ່ຂ້ອຍກໍຕົ້ມ. ສຸກແລ້ວ ສຸກແລ້ວ ອ້າຍກິນ ກິນຄັກຢູ່. ແມ່ນບໍ່? ໂອ້ ຫຼາຍເຕີບ ພີ່ນ້ອງເອີຍ. ໃຈເດີ. ນ້ອງຄົນໃດໄປຫາ? ນ້ອງສີ. ນ້ອງສີ. ໂດຍ ເພາະວ່າເຮົາຊິປັນກັນໄປຫາມື້ນີ້. ຮອດ ທັງແມ່ຂ້ອຍຊິໄປຫາເຫັດ ແລ້ວຂ້ອຍໄປເສຍຫຍ້າ ແລ້ວນ້ອງຂ້ອຍໄປຫາໜໍ່ໄມ້. ໂດຍ. ໂອເຄ. ໂດຍ ຂອບໃຈເດີ. ຂໍໃຫ້ພະເຈົ້າອວຍພອນ. ຂອບໃຈຫຼາຍໆ. ເດີນທາງປອດໄພເດີ. ຂອບໃຈຄືກັນ ລ່ຳລວຍ ລ່ຳລວຍເດີ. ໂດຍ ຂໍໃຫ້ລ່ຳລວຍ ລ່ຳລວຍຄືກັນ. ໂດຍ. ຂໍໃຫ້ສົມຄວາມປາດຖະໜາເດີ. ເອີ ຢ່າອົກຫັກອີກເດີ. ໂດຍ. ຂໍໃຫ້ເຈີຄົນທີ່ຮັກຈິງ. ບອກຕົວເອງບໍ່? ໂດຍ ບອກຂ້ອຍເອງ. ໂອ້ຍ ປອບໄວ້ເມື່ອຍເດ້. ໄປກ່ອນ ໄປກ່ອນ. ໂອເຄ ເຈົ້າ ເຈີກັນ. ໂດຍ. ໄດ້ເຫັດປວກມາແກງ ພີ່ນ້ອງເອີຍ ເຫັດປວກໜໍ່ໄມ້ຕົ້ມ. ໂອ້ ໂດຍ ໂດຍ ໂດຍ. ດຽວຊິໃຫ້ທີມງານຫັ້ນແຫຼະເຮັດກິນ. ກໍມາຄຸຍຫຼິ້ນຄຸຍຫົວນຳນ້ອງຫຼ້າເພິ່ນ ພີ່ນ້ອງ. ບັນຍາກາດຊ່ວງແລງໆເນາະ ເລື່ອງຄຸຍເລື່ອງການຊ່ວຍເຫຼືອກໍຄຸຍເລື້ອຍຢູ່ ນີ້ກໍມາຄຸຍຫຼິ້ນຄຸຍຫົວຕາມມາລະຍາດຄຸຍກັນເນາະ ທາງບ່າວລີກັບນ້ອງປັອບ ມາຄຸຍ ຖາມໄຖ່ນ້ອງເພິ່ນເລື້ອຍໆນະ. ບ່າວລີມາເກືອບຊຸມື້ ມາຫາອີ່ຫຼ້າເພິ່ນກະເລື້ອຍໆຢູ່. ນີ້ກະເປັນເຮືອນຂອງນ້ອງຫຼ້າ ຄວາມຝັນຂອງນ້ອງຫຼ້າເພິ່ນນະ ທີ່ເພິ່ນຢາກໄດ້ປະມານນີ້ແຫຼະ. ບໍ່ແມ່ນວ່າເພິ່ນຢາກໄດ້ດອກ ຄືບ່າວລີເຫັນນີ້ກະຖືກຊະຕາວ່າມັນງາມນະ. ເຮືອນຫຼັງນີ້ງາມແຮງເດ້ພີ່ນ້ອງ ຄັກໆ. ແມ່ນ ເຮືອນຫຼັງສຸດຍອດເລີຍ. ເຮືອນໄມ້ທີ່ເຫັນເລີຍ ສຸດຍອດ. ຢູ່ດີມີແຮງ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ. ການຊ່ວຍເຫຼືອຕອນນີ້ກະຍັງບໍ່ຫຼາຍເນາະ ມີແຕ່ນຳບ່າວລີກະເບິ່ງກ່ອນ ຈັກຊິຊ່ອຍເພິ່ນໃນສ່ວນໃດ. ວ່າໃຫ້ອາຈານລາວສັ່ງໄມ້ມາຢູ່ ໄມ້ສີ່ແປດ ແຕ່ວ່າສັ່ງມາຈັກຊິໄດ້ສ່ຳໃດລະ. ສັ່ງມາເປັນຢ່າງໆກ່ອນນະ ໄດ້ຢ່າງໜຶ່ງກະກິນຢ່າງໜຶ່ງກ່ອນ. ແມ່ນຫຍັງລູກ? ກິນຂະໜົມບໍ່? ໂອ້ຍ ເບິ່ງຊິເອົາຂະໜົມໃຫ້ກ່ອນ. ເບິ່ງ ອ້າຍຖ່າຍເຈົ້າບໍ່ໄດ້ ໄປກ່ອນພີ່ນ້ອງ ເອົາຂະໜົມໃຫ້ເດັກນ້ອຍກ່ອນ.